ສະບາຍດີ ດຽວນີ້ກະ 8 ໂມງເຄິ່ງຕອນເຊົ້າ ເຮົາກະໄດ້ອອກມາບໍລິເວນບ້ານຂອງອ້າຍລັດ ຢູ່ບ້ານປາກທາງ. ອັນນີ້ເຮົາກະຊິຍ່າງເລາະຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ ວ່າມື້ນີ້ເພິ່ນຊິເຮັດອີ່ຫຍັງແດ່ ຢູ່ບໍລິເວນບ້ານເພິ່ນ. ອັນນີ້ກະຊິຢູ່ທາງໃນ ມີຕົ້ນດອກຄູນໃຫຍ່ ມັນຊິເປັນໝາກແລ້ວກະຫຼົ່ນຖິ້ມເນາະ. ອັນນີ້ຊິເປັນໄນສຳລັບຄົນເອົາໄປປູກຝັງ. ເປັນໝາກຫຼົ່ນຖິ້ມ. ແລະ ທາງນອກບ້ານຂອງເພິ່ນນີ້ກະຊິມີການກໍ່ສ້າງອາພາດເມັນຍັງບໍ່ທັນແລ້ວ. ສະບາຍດີ. ອັນນັ້ນກະຊິເປັນອັນຈ້ອຍ ຊື່ຂອງເພິ່ນ. ເພິ່ນກະເປັນນັກກໍ່ສ້າງ ນັກແປງ ນັກຫຼາຍສິ່ງຫຼາຍຢ່າງເນາະ ຢູ່ບໍລິເວນບ້ານຂອງອ້າຍລັດນີ້ແຫຼະ. ຄັນຊິເວົ້າລະ ເພິ່ນກະເປັນ maintenance ເນາະ ສຳລັບອັນ ແມ່ນຫຍັງເພບໍ ຫຼືວ່າຫຼາຍສິ່ງຫຼາຍຢ່າງເນາະ ແບບອັນພື້ນຊີມັງຢູ່ບໍລິເວນນີ້ ແລ້ວກະ ຈັກຄູຊີ ດຽວນີ້ກະເປັນອັນສີມືຂອງເພິ່ນເນາະ ຂອງຈ້ອຍ. ນີ້ ອັນນີ້ກະຊິເປັນໜອງປາຢູ່ໜ້າບ້ານຂອງເພິ່ນ ແລະ ໜອງປາຕໍ່ໄປຫັ້ນກະຊິມີຄົນມາຕຶກ ຜູ້ໃດມາຕຶກປາຢູ່ຫັ້ນ ເພິ່ນໄດ້ເສຍຊົ່ວໂມງໜຶ່ງ 100,000 ກີບ. ໜອງປາຂອງອ້າຍລັດ ເພິ່ນມີປາຫຼາຍໂຕ ມີຫອຍ ມີກຸ້ງ ມີປູ ມີເຕົ່າ. ຫາກແຕ່ວ່າມື້ນີ້ເພິ່ນວ່າເພິ່ນຊິອັນນ່າ ປ່ຽນສີນ້ຳວ່າຊັ້ນ ຊິເຮັດໃຫ້ນ້ຳນີ້ສີຟ້າວ່າຊັ້ນ. ເຮົາກະບໍ່ເຄີຍເຫັນຈັກເທື່ອເນາະ. ເພິ່ນວ່າມີວິທີວ່າຊັ້ນ. ແລ້ວຊື້ຫ້າແຖມໜຶ່ງ ອັນນີ້ຜົງນີ້ເຮັດໃຫ້ນ້ຳເປັນນ້ຳສີນ້ຳທະເລນີ້. ເຮົາເບິ່ງປະລິມານມັນ ເພິ່ນບອກຢູ່ນີ້ດອກວ່ານ້ຳຈັກລິດ ຄວນຊິໃສ່ອັນນີ້ຈັກອັນ. ເຮົາຊິໃສ່ອັນນ່າ ຫ້າອັນ. ໄປ ຈອຍ ເອົາ ຂາຍໄປພຸ້ນລະ. ເຮົາຊິມາເບິ່ງຜົງ ເຮົາຊິອັນນ່າ ລົມພັດມາເບື້ອງນີ້ເດ້ ເຮົາຕ້ອງໄປໃສ່ເບື້ອງນັ້ນ ໃຫ້ລົມພັດມາແບບນີ້. ຈອຍ ເອົາໃສ່ບ່ອນດຽວ. ເພິ່ນວ່າຫວ່ານໃສ່ນີ້ ນ້ຳຊິເປັນສີຟ້າວ່າຊັ້ນ. ເຮົາກໍບໍ່ເຄີຍເຫັນຈັກເທື່ອ. ຄັນເປັນໄປໄດ້ນີ້ ເຮົາກໍຊິງຶດຢູ່. ໂອ້ຍ ວ່າຢູ່ ມັນລຶກ. ຮະ? ເລື່ອງຂອງຊ່ຳນີ້ບໍ່ມີງຶດຍ້ອນໂຍ. ບໍ່ ເຮົາງຶດອີ່ຫຼີ ແລ້ວເຮົາເກີດມາບໍ່ເຄີຍເຫັນເດ້. ມາເບິ່ງດູ ເພິ່ນວ່າຊິເຮັດໃຫ້ໜອງນ້ຳເປັນສີຟ້າເນາະ ເປັນທະເລເລີຍ. ເປັນນ້ຳທະເລໂລດນີ້ນະ. ໂອ້ ຖ້າເບິ່ງ ເອົາ ຊິເປັນອີ່ຫຼີບໍ່? ບໍ່ໃຫ້ຖືກມືແລ້ວກໍແລ້ວ. ຮະ ຖົງໜຶ່ງ ໃສ່ຫ້າຖົງ. ໃສ່ຫ້າຖົງ. ເຮົາມີຫົກຖົງ. ໂອ້ຍ ປູປາຢູ່ໃນນີ້ຊິບໍ່ເປັນຫຍັງຕິ? ປາບໍ່ຕາຍເລີຍລະ. ສັດບໍ່ມີຕາຍ. ແມ່ນວ່າ? ແມ່ນລະ. ແມ່ນໃຜວ່າ? ເອົາລົງນີ້ໄດ້ແລ້ວ ໄປລົງພຸ້ນໄດ້ບໍ່? ເອີ ໄດ້ຄືກັນ ຄັນລົມບໍ່ແຮງ. ຊິເຮັດໃຫ້ ນ້ຳບໍ່ແຮງປານໃດແລ້ວ. ເອົາໄປໃສ່ບ່ອນອັນນ້ຳພຸເຮົາຫັ້ນ. ເອີ ຊິເຮັດໃຫ້ໜອງປາເປັນນ້ຳທະເລ ເພິ່ນວ່າ. ໂຈ້ບໍ່ເຊື່ອນີ້ນະ. ເອົາ ບໍ່ເຊື່ອເລີຍເວີຍ. ເຮົາຊິມາພິສູດ ບໍ່ເຄີຍເຫັນ. ມັນກໍເປັນສີຢູ່ນີ້. ສີຟ້າແລ້ວນີ້. ຈະໄດ້ເອົາ ນະ ໃສ່ໃຫ້ ອາຟົງເຫັນໜອງໃຫຍ່ແລ້ວຊິມາຖາມອ້າຍລັດໃຈດີແຫຼະ. ໂອ້ ອາລັດ ຊື້ຢູ່ໃສ? ຊື້ໃຫ້ແດ່ ເພາະໜອງໃຫຍ່ເພິ່ນໃສ່ປາ Blue Sea ເພິ່ນວ່າ Blue Sea ແປວ່າ ອ້າຍຈອຍໄປເບິ່ງນັ້ນບັດນີ້ ທະເລສີຟ້າ. ເຫຼືອສາມຖົງ ປານນັ້ນເອົາວະ ປານນີ້ມັນໄຫຼມາແຄ່ນີ້. ມັນກໍເປັນສີແລ້ວເນາະ. ງາມ. ຫາກແຕ່ວ່າບໍ່ແມ່ນທະເລຕິ. ເອົາໃສ່ອັນ ໃສ່ຫົກຖົງໂລດ. ເອົາໃສ່ປານນີ້ ເອົາປານນົມ ນີ້ເນາະ. ອັນນີ້ມັນໄຫຼເອົາເຕັມຝາເທົ່າ ອ້າຍລັດເພິ່ນວ່າເພິ່ນລົງທຶນ ເພິ່ນລົງທຶນຢາກໃຫ້ໜອງນ້ຳເພິ່ນກາຍເປັນທະເລ. ເອົາ ມື້ນີ້ເພິ່ນຊິເອົາໄປໃສ່ຟາກພຸ້ນອີກເນາະ. ເອົາ ຢາກເຫັນບໍ່ທະເລ? ຮະ? ລຸ້ນນຳກັນເດີວ່າມັນຊິຟ້າບໍ່. ນາງຟ້າ ຢາກເຫັນບໍ່ນ້ຳທະເລ? ມາເບິ່ງ. ອາລັດ ຊື້ຢູ່ໃສ? ໂອ້ ບໍ່ເຮັດສູງຫຼາຍຈ້ອຍ. ນີ້ ພຸ້ນວ່າ ໜ້ອຍດຽວໜຶ່ງມັນກໍຍັງອັນນັ້ນ. ບໍ່ເຄີຍເຫັນຈັກເທື່ອເດ້ເຮົາ ນ້ຳປ່ຽນສີ. ໄອ້ໂຈ້ຊິເຫັນບັດນີ້ແຫຼະ ນີ້ເປັນຂອງແທ້ບັດນີ້ໂຈ້. ແຕ່ວ່າມັນກໍຍັງບໍ່ຄືທະເລເດ້. ໃຈ ຮະ? ບໍ່ຫັນເຂົ້າເລີຍ. ໃຈເຢັນ. ແມ່ນບໍ່? ໃຈເຢັນ ເປັນນ້ຳລວກໄກ່. ໂອ້ ລົມໄປພຸ້ນອີ່ຫຼີຈ້ອຍ ເບິ່ງເດີ ເຫັນບໍ່? ຄ່ອຍໆ ບໍ່ເຮັດສູງຫຼາຍ. ນີ້ໆໆ ໜ້ອຍດຽວຊື່ໆ ມັນກໍຍັງອັນນັ້ນ. ແຕ່ວ່າປາຢູ່ໃນນີ້ຊິບໍ່ເປັນຫຍັງ? ບໍ່ ສັດບໍ່ເປັນຫຍັງ. ເພິ່ນຮັບປະກັນບໍ່? ເພິ່ນອອກແບບມາແນວນີ້ເດ້. ອັນຊື້ຖົງໜຶ່ງເທົ່າໃດນະ? 499 ບາດ. 499 ບາດຖົງໜຶ່ງ. ແມ່ນ. ຂ້ອຍເປັນ ຕົກມາປະມານອັນ 20 ໂດລາບໍ? ຂ້ອຍໄປຕໍ່ເຂົາເຈົ້າກໍເລີຍໄດ້ຫ້າຖົງ ຟຣີຖົງໜຶ່ງ. ໄປຖາມຫຼຸດເຂົາຫຼາຍເດ້ ອ້າຍຊື້ຫ້າຖົງນີ້ຫຼຸດໃຫ້ອ້າຍເທົ່າໃດ? ເຂົາເຈົ້າກໍວ່າ ອ້າວ ເຈົ້າຊື້ຫ້າຖົງ. ອ້າວ ໝົດແລ້ວຫວາຈ້ອຍ? ຫົກແລ້ວຫວາ? ໂອ້ ຈ້ອຍມັນເຮັດ ໂອ້ ຫົກຖົງເນາະນີ້ເນາະ. ເຮັດໄວແທ້. ໄອ້ໂຈ້ມາລຸ້ນນຳກັນບັດນີ້ນະ. ນີ້ມັນໃຊ້ເວລາ ຊິໃຫ້ເບິດທຸກຄົນອັນນ່າ ເບິ່ງຊ່ອຍກັນ. ເພິ່ນວ່າໜອງນ້ຳເພິ່ນຊິກາຍເປັນທະເລເລີຍ. ຮະ? ຖືກຕ້ອງແລ້ວຄັບ. ໄປອີກຂອງມັນທຳມະຊາດເດ້. ປິວຊື້ໜ້າໄປຊີບເບິດ. ນີ້ບໍ່ ໂອ້ ສີຟ້າເລີຍ ເຂົ້າກະໂຫຼເລີຍ ຈ້ອຍວ່າ ມາລຸ້ນນຳກັນບັດນີ້. ເພິ່ນປ່ອຍແລ້ວວ່າປາຢູ່ຫັ້ນ? ປ່ອຍເດ້. ໜອງໃຫຍ່ ປ່ອຍປາຫຍັງ? ປາໄນອີກແຫຼະ. ໂອ້ ປາໄນ ປາໄນເຮັດໃຫ້ໜອງເພເລີຍ. ອັນ ໝູບໍ່ຢ້ານນ້ຳຮ້ອນເນາະ ເຮັດໃຫ້ໜອງເພ ແລ້ວກໍຍັງຕ້ອງປ່ອຍອີກຢູ່ ຄົນຈີນເຂົາເຈົ້າຕະບົງ. ຢ່າແຫຼະ ເວົ້າຫຼາຍມັນຊິຊັງຫົວເຮົາເນາະ. ເຮົາກໍແນະນຳແລ້ວບໍ່ໃຫ້ປ່ອຍປາໄນ ມັນດູດພື້ນ ມັນຄືຕົວໝູນີ້ນະ ມັນດູດດິນຕຶບໆໆໆ ນ້ຳຂຸ່ນໝົດພຸ້ນເລີຍ ເອົາງ່າຍໆນະ. ແຕ່ແນະນຳລາວແລ້ວ ລາວພັດວ່າຄົນຈີນຫັ້ນມັກຊິດປາໄນວ່າຊັ້ນ ເລີຍປ່ອຍປາໄນອີກ. ໂອ້ຍ ຈ້ອຍຈັດໃຫ້ແລ້ວ ໄປໄວ. ນີ້ຈ້ອຍເລັ່ງໃຫ້ແລ້ວ. ເຂົ້າຄືອ່າງນີ້ເດີ ໄອ້ຈ້ອຍວ່າ. ໄອ້ໂຈ້ກໍວ່າມັນເປັນໄປໄດ້ບໍ່ ກໍເລີຍເອີ້ນໄອ້ໂຈ້ມາເບິ່ງ. ເຮົາກໍບໍ່ເຄີຍເຫັນໃດ. ປົກກະຕິແລ້ວເນາະ ເພິ່ນບໍ່ເຄີຍເຫັນ ແຕ່ທຸກສິ່ງທຸກຢ່າງມັນເປັນໄປໄດ້ໝົດ. ເຮົາຕ້ອງຖ້າໃຫ້ອີກ 3 ຊົ່ວໂມງມາເບິ່ງໃໝ່ບັດນີ້. ໂອ້ ໂອ້ ຕື່ນ ປາຫຍັງຫັ້ນ? ຕື່ນສີ ປາຄໍ່ ປາຄໍ່ເຕັ້ນເລີຍ. ປາຕື່ນສີແລ້ວນີ້. ປາຕື່ນສີແມ່ນເລີຍ. ໂອ້ ຈ້ອຍ ພຸ້ນນະ ເບື້ອງນັ້ນພຸ້ນນະ ມັນໄປເຂົ້າຝາໝົດ ຈ້ອຍ. ໄປ ດຽວເຮົາເປີດນ້ຳ. ເອີຍ ຄັນເຮົາເປັນປາ ເຮົາກໍຊິຕື່ນຄືກັນແຫຼະນີ້. ຢູ່ໆເລີຍ ມືດກຶບມາແລ້ວ ວ່າແຕ່ ແມ່ນຫຍັງ? ອໍ ສັດນ້ຳ ໂລກຄືປ່ຽນແປງວ່າ. ນີ້ໆ ອາຍຸຊິມາແລ້ວ. ຊ່ອຍ ຊ່ອຍ ຊ່ອຍ. ເພິ່ນເອົາສີມາໃສ່ ຊິໃຫ້ນ້ຳກາຍເປັນນ້ຳທະເລ. ຕອນຂອງເບິດ ລົມພັດມາເບິ່ງນີ້ເນາະ ແລ້ວເຮົາເປີດນ້ຳໃສ່ແສງຕາເວັນໃຫ້ມັນທັນ ມາເຂົ້າຝັ່ງນີ້ໝົດ. ໂອ້ ແປວ່າຝຸ່ນອັນນີ້ມັນຊິປົນເຂົ້າກັນກັບນ້ຳ ແລ້ວເປັນສີເລີຍ. ແມ່ນແລ້ວ ແລ້ວມັນກໍຊິຢູ່ໄດ້ດົນເຕີບ ໄດ້ເປັນເດືອນພຸ້ນນະ. ໂອ້ ແບບມັນບໍ່ທຳຮ້າຍສັດນະ ເພາະເຂົາເຈົ້າອອກແບບມາແນວນີ້ ບໍ່ໃຫ້ທຳຮ້າຍສັດ. ໂອ້ ມັນເປັນສີໝາກໄມ້ ບໍ່ໄປຕິດກັບສັດ. ພຸ້ນ ປາດີ້ນແດ່ວໆຢູ່ພຸ້ນ. ມັນຕື່ນໄອ້ຈ່ອຍ ມັນຄິດວ່າມັນຊິ ໄດ້ກິນເຫຍື່ອ. ເອີ ບໍ່ແມ່ນຕື່ນສີບໍ? ໂອ້ ຕື່ນສຽງນ້ຳໄອ້ຈ່ອຍ. ໂອ້ ຟ້າຄັກບໍ່ຈ່ອຍ ຢູ່ແຖວນີ້ ແຕ່ວ່າມັນທັງເຂົ້າຝານີ້ດຽວນີ້ເນາະ. ເຮົາກໍຊິອັບເດດ. ໂອ້ ຈ່ອຍຈັດໃຫ້ຄັກເວີຍ. ເອີ ຄັນບໍ່ທັງມັນແລ້ວມັນມາເຂົ້າຝັ່ງນີ້ ມັນມາຢູ່ຝັ່ງ. ສີນີ້ມັນລະເຮັດໃຫ້ນ້ຳເປັນສີຟ້າອີ່ຫຼີເນາະ. ໂຈ້ບໍ່ເຊື່ອເດ້. ຫາກແຕ່ວ່ານ້ຳທະເລນີ້ມັນໃສເດ້ ມັນບໍ່ໄດ້ເປັນສີຟ້າເດ້. Many hours later. ເຮົາກໍຊິໃຫ້ ຖ່າຍໃຫ້ເບິດທຸກຄົນເບິ່ງເອງເນາະ ວ່າມັນເປັນສີແບບໃດ. ສຳລັບເຮົານີ້ກະຄິດວ່າມັນກະບໍ່ຄືສີທະເລເນາະ. ຈັກຊົ່ວໂມງໂຈ້? ຜ່ານມາ ຈັກຊົ່ວໂມງ? 3 ຊົ່ວໂມງບໍ? ຫຶ? ເອີ ຈັງຫວະ 3-4 ຊົ່ວໂມງຢູ່ແລ້ວນີ້ຜ່ານມາ. ແມ່ນບໍ່? ເປັນຈັ່ງໃດລະ? ຫຶ? ຄືຢູ່ບໍ່? ສີມັນປ່ຽນ. ມັນຢາກເປັນສີຄືແບບອັນ ສີຂຽວບໍ? ເອີ ຢາກໄປທາງຂຽວ. ເອີ ບໍ່ແມ່ນຟ້າເນາະ. ເອີ ໂອ້ ບໍ່ແມ່ນອັນສີທະເລແລ້ວນີ້. ຮະ? ສີສະອາບນ້ຳແລ້ວບັດນີ້. Swimming pool. ປ່ຽນສີຢູ່. ໄດ້ຜົນແມ່ນບໍ່? ຮະ? ໄດ້ຜົນ ໄດ້ຜົນຢູ່ວ່າເຈົ້າວ່າ? ໂອ້ຍ ເກີນຄາດ. ໂອ້ ມັກບໍ່ນີ້? ໂອເຄ ໂອເຄ ເພິ່ນວ່າ ສີແຕກຕ່າງເນາະ. ພີ່ນ້ອງຄິດວ່າຈັ່ງໃດສີອັນນີ້? ນີ້ເນາະ ຖ່າຍທາງພີ້ເຮົາຈຶ່ງເຫັນສີ ມັນຢາກຄ້າຍໆຄືແບບສີຂຽວ ຫາກບໍ່ແມ່ນຟ້າເນາະ. ວິດີໂອນີ້ເຮົາກໍໄດ້ຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ມື້ນີ້ເຮົາກໍໄດ້ເຫັນເພິ່ນເອົາສີມາເທໃສ່ນ້ຳເນາະ ເຮັດໃຫ້ນ້ຳປ່ຽນສີ ວ່າເພິ່ນວ່າຢາກໃຫ້ມັນເປັນສີນ້ຳທະເລ ຫາກແຕ່ວ່າມັນກະບໍ່ແມ່ນສີຟ້າເນາະ ມັນຢາກອອກແບບສີຂຽວ ຢາກຄ້າຍໆຄືແບບນ້ຳຢູ່ວັງວຽງເນາະ ຢູ່ແຖວ Blue Lagoon ຫາກແຕ່ວ່ານ້ຳຢູ່ Blue Lagoon ນີ້ມັນຊິເປັນນ້ຳໃສເນາະ ຫາກແຕ່ວ່າໂຕນີ້ມັນກະບໍ່ໃສປານໃດ. ໂອເຄ ກະບໍ່ມີຫຍັງຫຼາຍເນາະ ເຮົາກະຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນ. ອັນນີ້ກະຊິເປັນບໍລິເວນບ້ານຂອງອ້າຍລາດໃຈດີ ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.